ຈະນັ່ງຂຽນຫຍັງ? ຄືວ່າເຫັນນັ່ງຂຽນຢູ່ທຸກມື້ແທ້? ຂຽນແຜນວ່າຈະເປີດຮ້ານກາເຟຢູ່ໜ້າບ້ານນີ້ແຫຼະ. ເອົາເງິນແຕ່ທາງໃດມາລົງທຶນ? ປະສົບການກໍຍັງບໍ່ທັນມີອີກ. ນ້ອງວາງແຜນໄວ້ໝົດແລ້ວເອື້ອຍເອີຍ. ຕື່ນຊະເຖາະ, ນ້ອງຍັງບໍ່ພ້ອມທີ່ຈະເປັນເຈົ້າຂອງທຸລະກິດຫຍັງດອກ. ແລ້ວຈະໃຫ້ນ້ອງເຮັດແນວໃດ ເອື້ອຍຈຶ່ງຈະໃຫ້ນ້ອງເຮັດໃນສິ່ງທີ່ເຮົາມັກນີ້ນະ? ເຮັດວຽກຢູ່ໃນເມືອງພຸ້ນກ່ອນ. ນ້ອງຄືຈະເຕີບໂຕຢູ່ໃນຂອບເຂດທີ່ເອື້ອຍວາງໄວ້ຫັ້ນແຫຼະ. ຟັງເອື້ອຍເດີ້, ບໍ່ແມ່ນເອື້ອຍຢາກໃຫ້ນ້ອງຖິ້ມຄວາມຝັນຂອງນ້ອງດອກ, ແຕ່ເອື້ອຍເຄີຍຜ່ານຈຸດນັ້ນມາກ່ອນແລ້ວ. ສຸດທ້າຍກໍໄປບໍ່ລອດ, ຂາດທຶນ, ໄດ້ຫາເງິນມາໃຊ້ໜີ້ເຂົາ. ແຕ່ນ້ອງບໍ່ຄືເອື້ອຍເດ້. ຖ້າມັນເຈັງເດ້, ໃຜຈະຮັບຜິດຊອບຊ່ອຍນ້ອງ? ກະນ້ອງນີ້ແຫຼະ, ນ້ອງຈະຮັບຜິດຊອບທຸກຢ່າງເອງດອກ. ຖ້າບໍ່ໄດ້ເລີ່ມແຕ່ຕອນນີ້, ນ້ອງກໍບໍ່ມີວັນວ່າສິ່ງທີ່ນ້ອງເຮັດໄປ ມັນຈະປະສົບສຳເລັດຫຼືບໍ່. ຖ້ານ້ອງຢືນຢັນວ່ານ້ອງຈະເຮັດມັນແທ້, ເອື້ອຍກໍຈະບໍ່ຊ່ວຍ, ບໍ່ສະໜັບສະໜູນຫຍັງເຈົ້າຈັກຢ່າງ. ຢ່າໄປເສຍເວລາກັບຄວາມຝັນລົມໆແລ້ງໆຫັ້ນເຖາະ. ນ້ອງເຂົ້າໃຈແລ້ວແຫຼະບາດນີ້ນະ. ນ້ອງຄົງຕ້ອງຝັນຢູ່ໃນບ່ອນທີ່ບໍ່ມີໃຜເຫັນດີນຳ.